ສະບາຍດີພໍ່ແມ່ພີ່ນ້ອງປະຊາຊົນລາວທຸກໆທ່ານ ຢູ່ໃນ ແລະ ຢູ່ນອກ. ຂ້າພະເຈົ້າເສືອ ສະພາໄຊເນາະ. ມື້ນີ້ກໍຢາກມາຖາມບັກສັກລາຍ ບັກສັກລາຍນີ້ນະ ມຶງຕ້ອງການຫຍັງກັບນ້ອງຂຽວ? ບໍ່ເຂົ້າໃຈໂຕ. ຮະ ໂຕກໍຊິປະມານອາຍຸລາວໆດຽວກັບເຮົານີ້ແຫຼະເນາະ. ໂຕຢູ່ເມືອງລາວ ໂຕບໍ່ເຫັນຫວາ? ໂຕບໍ່ເຫັນບໍ່ວ່າ ສະພາບການຢູ່ເມືອງລາວເປັນແນວໃດ? ໂຕບໍ່ເຫັນຫວາ? ຊິເອົາມາໃຊ້ກັບປະຊາຊົນຄືພວກຂ້ອຍນີ້ນະ ບໍ່ໄດ້. ຂ້ອຍບໍ່ຍອມຮັບກົດໝາຍພວກເຈົ້າ ເຈົ້າເຂົ້າໃຈ? ກົດໝາຍພວກເຈົ້າມັນຄືກົດໝາຍຂົ່ມຂູ່ ຂູດຮີດປະຊາຊົນເນາະ. ເຈົ້າກໍຮູ້ຕິ ຢູ່ເປັນນະໂຕນີ້ ໂຕຢູ່ເປັນເດ້ໂຕນີ້ນະ ໂຕຮູ້ບໍ່? ຢູ່ເປັນເດ້ ອອກມາປົກປ້ອງລັດຖະບານລາວ. ໂອ້ ຢາກຕາຍແທນເຂົາວ່າຊັ້ນເຖາະໄປ. ຮະ ມັນຈ້າງຈັກບາດ ຈັກກີບ ຈັກກີບ? ຮະ ນ້ອງຂຽວລາວອອກມາເວົ້າຄວາມຈິງ ໃຫ້ປະຊາຊົນລາວ ໃຫ້ຊາວໜຸ່ມລາວ ໄດ້ຮູ້ໄດ້ເຫັນຄວາມຈິງຂອງລັດຖະບານລາວທຸກມື້ນີ້. ມັນເຮັດອີ່ຫຍັງ? ມັນພັດທະນາອີ່ຫຍັງ? ມັນສ້າງສາອີ່ຫຍັງໃຫ້ພວກເຈົ້າ? ມຶງໄດ້ສະຫວັດດີການອີ່ຫຍັງຮະ? ມຶງໄດ້ສະຫວັດດີການອີ່ຫຍັງຈາກລັດຖະບານລາວ? ບອກມາເປັນຂໍ້ໆ. ມຶງໄດ້ສິດອີ່ຫຍັງແດ່? ຈະເອົາກົດໝາຍລາວແດງມາໃຊ້ກັບພວກຂ້ອຍນີ້ ກັບນ້ອງຂຽວນະ ມັນໃຊ້ບໍ່ໄດ້. ມຶງຢາກຮູ້ທີ່ຢູ່ ຢາກຮູ້ໄປເຮັດຫຍັງ? ກູຖາມ ຮະ ຢາກຮູ້ແລ້ວມຶງຊິເຮັດຫຍັງໄດ້? ຮະ ບັກສັກລາຍ ໄປສ້າງສັກລາຍ ມຶງຊິຮູ້ແລ້ວມຶງຊິເຮັດຫຍັງ? ມຶງຢ່າເກັ່ງຫຼາຍ ອອກມາຂູ່ຜູ້ນັ້ນຜູ້ນີ້ ຖາມຫາທີ່ຢູ່. ມຶງເປັນເຈົ້າໜ້າທີ່ຫວາ? ຮະ ມຶງເປັນເຈົ້າໜ້າທີ່ຕຳຫຼວດບໍ? ຫຼືເປັນທະຫານບໍ? ຄັນເປັນປະຊາຊົນທຳມະດາຄືກັນຫັ້ນນະ ມຶງຫຸບປາກໄວ້ ມຶງສັກລາຍ ແລະ ຂາຍຄຣີມຂອງມຶງໄປ. ມຶງຢ່າມາຫາເກາະແສງນຳນ້ອງຂຽວກູ ມຶງເຂົ້າໃຈບໍ່? ຮະ ບັກສ້າງສັກລາຍ ມຶງເຂົ້າໃຈບໍ່? ຝາກເຖິງບັກສ້າງສັກລາຍເດີພີ່ນ້ອງ ຝາກໄປ. ຂໍຂອບໃຈຫຼາຍໆ ບາຍບາຍ.